ໃນວັນທີ 24 ຕຸລາ 2025, ທ່ານ ພົນຈັດຕະວາ ຄອນສະຫວັນ ສົມພາໄຊ ຮອງລັດຖະມົນຕີ ຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ ພ້ອມຄະນະ ໄດ້ເຄື່ອນໄຫວຢ້ຽມຢາມ ແລະ ຊຸກຍູ້ວຽກງານຢູ່ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ແລະ ກອງຜະລິດຫຼັກ 67. ມີຫົວໜ້າຫ້ອງການກົມໃຫຍ່ການເມືອງ, ຄະນະພັກ, ຄະນະອຳນວຍການ, ຫົວໜ້າກອງຜະລິດ, ພະນັກງານ, ຄູອາຈານ ແລະ ຄະນະຮັບຜິດຊອບເຂົ້າຮ່ວມ. ທ່ານ ພັນເອກ ບຸນຕອມ ຈັນທະວົງ ຮອງຫົວໜ້າອຳນວຍການໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໄດ້ລາຍງານໂດຍຫຍໍ້ການເຄື່ອນໄຫວວຽກງານຂອງໂຮງຮຽນປະຈຳສົກຮຽນ 2025-2026 ວ່າ ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ ໄດ້ໄຂສົກຮຽນໃໝ່ໃນວັນທີ 1 ກັນຍາ 2025. ກ່ອນການເປີດການຮຽນການສອນ, ຄະນະພັກ, ຄະນະອຳນວຍການໂຮງຮຽນ ຮ່ວມກັບຄູອາຈານ ໄດ້ເປີດຝຶກອົບຮົມວິທີການສອນແບບໃໝ່ໃຫ້ຄູອາຈານ ແລະ ໄດ້ນຳພາຄູອາຈານປັບປຸງພື້ນຖານໂຄງລ່າງ ເປັນຕົ້ນແມ່ນຫໍພັກ, ໂຮງຮຽນ, ຫ້ອງນ້ຳ, ອ່າງອາບນ້ຳ ແລະ ໂຕະຕັ່ງ ເພື່ອຮັບປະກັນໃຫ້ແກ່ການຮຽນການສອນໃຫ້ມີຄຸນນະພາບ, ນຳພາສະຫຼອງວັນຄູແຫ່ງຊາດ 7 ຕຸລາ ໃຫ້ມີບັນຍາກາດ ແລະ ມີສ່ວນຮ່ວມຂອງພໍ່ແມ່ນັກຮຽນ, ອະດີດນັກຮຽນເກົ່າ ແລະ ບໍລິສັດຫ້າງຮ້ານຊຸກຍູ້ ເປັນເງິນ, ອຸປະກອນກິລາ ແລະ ອື່ນໆ. ເວົ້າລວມແລ້ວ, ເລີ່ມແຕ່ໄຂສົກຮຽນໃໝ່ມາຮອດປັດຈຸບັນ, ສາມາດເວົ້າໄດ້ວ່າ ຂະບວນການຮຽນການສອນມີຫຼາຍດ້ານມີຜົນສຳເລັດເປັນຢ່າງດີ. ໃນໂອກາດນີ້, ທ່ານ ພົນຈັດຕະວາ ຄອນສະຫວັນ ສົມພາໄຊ ໄດ້ເນັ້ນໃຫ້ເອົາໃຈໃສ່ຈັດຕັ້ງປະຕິບັດແຜນການຮຽນການສອນ, ສອນດີສອນເກັ່ງ, ສ້າງໃຫ້ໄດ້ນັກຮຽນມີລະບຽບວິໄນ, ຮຽນດີຮຽນເກັ່ງ, ສ້າງໃຫ້ໄດ້ຫຼານນ້ອຍນັກຮຽນ ກໍຄືກຳລັງປ້ອງກັນຄວາມສະຫງົບ ໃຫ້ມີຄວາມເຕີບໃຫຍ່ເຂັ້ມແຂງຂຶ້ນໄປເລື້ອຍໆ. ຈາກນັ້ນ, ທ່ານຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ມອບຄອມພິວເຕີຈຳນວນ 10 ຊຸດ ໃຫ້ໂຮງຮຽນວັດທະນະທຳປ້ອງກັນຄວາມສະຫງົບ. ຕາງໜ້າຮັບໂດຍທ່ານ ພັນເອກ ມິ່ງແກ້ວ ວົງຄຳພາ ຫົວໜ້າອຳນວຍການໂຮງຮຽນວັດທະນະທຳປ້ອງກັນຄວາມສະຫງົບພ້ອມຄະນະ. ວາລະຕໍ່ມາ, ທ່ານ ພົນຈັດຕະວາ ຄອນສະຫວັນ ສົມພາໄຊ ພ້ອມຄະນະຕິດຕາມ ໄດ້ຢ້ຽມຢາມຫຼານນ້ອຍນັກຮຽນ ທີ່ພ້ອມໃຫ້ກຳລັງໃຈໃຫ້ຫຼານນ້ອຍ ໃຫ້ເອົາໃຈໃສ່ໃນການສຶກສາຮ່ຳຮຽນ ເພື່ອໃຫ້ກາຍເປັນພະນັກງານສືບທອດປ່ຽນແທນຂອງກຳລັງປ້ອງກັນຄວາມສະຫງົບຢ່າງມີຄຸນນະພາບ.